ໂອ້ຍ ຊິຫິວເຂົ້າເດ ຊິໄປກິນເຂົ້າຮ້ານໃດດີມື້ນີ້? ເຂົາກໍຫິວຄືກັນ ແຕ່ວ່າເຂົາເຫັນຮ້ານໜຶ່ງ ເຂົາເຈົ້າຣີວິວຫຼາຍໆ ເຂົາວ່າເຮົາຕ້ອງໄປລອງແຫຼະ. ຮ້ານໃດ? ມັນຢູ່ແຖວໃດ? ເອົ້າ ກະຮ້ານອາຫານຈີໄນໂມ້ຫັ້ນເດ. ອໍ ເອີ ເຫັນຄືກັນ. ຊັ້ນກະ let's go sis. ເບິ່ງເອື້ອຍນີ້ແມ່ ລາວງາມໆ ເຂົາວ່າລາວຕ້ອງສັນຍະກຳ ຕ້ອງເຮັດຫຍັງສັກຢ່າງໜຶ່ງນີ້ແຫຼະ. ແມ່ນ ຖ້າບໍ່ເຮັດບໍ່ງາມປານນີ້ດອກ. ລາວຕ້ອງເຮັດຕາ ເຮັດດັງ ເຮັດທ່າອີກ ເບິ່ງຄັກ ເຊບຂະໜາດເລີຍ. ວ່າແຫຼະ ໃຫ້ນ້ອງຄິດເບິ່ງແດ່ ວ່າຂະໜາດ ມັນງາມເລີຍ. ຂາດແຄ່ເຮັດຕາ ເຮັດດັງ ແລ້ວກໍເຮັດປາກ. ໂອ້ຍ ແຄ່ນີ້ ຄັນປານນັ້ນນະ ກະທຸບມັນໜ້າເລີຍຈ້ະ ເຮັດມັນໜ້າເລີຍ. ໄດ້ຫວາ? ໂອ້ຍ ຄັນໄດ້ມັນກໍໄດ້ແຫຼະ ຄົນມັນບໍ່ເງິນຫັ້ນນາ. ໂອ້ຍ ເວົ້າເລື່ອງນີ້ມາແຊບ. ອີ່ຫຍັງສອງນີ້ນະ ເຂົາບອກວ່າຖ້າເຂົາເລີຍ ແຕ່ວ່າຖ້າຊິເປັນຟ້າວຂຶ້ນນະ. ເອີ ແລ້ວຖ້າເຂົາເລີຍ ໜ້າເລີຍຊີຣຽສ ລືມຫຍັງມາແທ້ວ່າ ເປັນຫຍັງ? ທີ່ໜ້ານີ້ເອົາຮູບຜູ້ສາວມາໃຫ້ເຂົາເບິ່ງ ແລ້ວເຂົາກໍຢາກເຮັດ ແຕ່ເຂົາບໍ່ມີເງິນດຽວນີ້ນະ. ໂອ້ ຫັ້ນແຫຼະ ເງິນກໍບໍ່ມີ ງາມກໍຢາກງາມ. ພວກເພິ່ນເບິ່ງແດ່ ເຫັນແຕ່ຊິໝົດເຂົ້າດາວແລ້ວ ເຮັດໃດຊິມີແຟນທັນ. ດຽວໆ ເພິ່ນນະ ໄປຢູ່ໃສມາ ແມ່ນຄົນລາວຢູ່ຫວາ? ບ້ານເຮົາມັນກໍມີເດ້ ສອດເສື້ອຄວາມໝາຍ. ມີສ່ຳບໍ? ຢູ່ໃສ? ໂອ້ຍ ປ້າເອີຍ ກໍມີທະນາຄານບີຟ້າຫຍັງເດ້. ບໍ່ຮູ້ ບໍ່ຮູ້ ຊິເອົາໃຫ້ເບິ່ງນີ້ ເບິ່ງ ຊິເອົາເພຈໃຫ້ເບິ່ງ ເບິ່ງ. ສະບາຍດີ ທ່ານຮູ້ຫຼືຍັງ? ປັດຈຸບັນນີ້ທະນາຄານບີຟ້າຂອງພວກເຮົາມີສິນເຊື່ອເພື່ອຄວາມງາມ ເພື່ອໃຫ້ທ່ານຜ່ອນຄວາມງາມໄດ້ແລ້ວ ບໍ່ວ່າຈະເປັນເສີມດັງ, ເສີມຄາງ, ເຮັດຕາສອງຊັ້ນ ຫຼືຈະຍົກທັງໃບໜ້າ ກໍສາມາດເຮັດໄດ້ ໂດຍມີວົງເງິນສູງເຖິງ 25 ລ້ານກີບ, ດອກເບ້ຍຕ່ຳ 2% ໃນໄລຍະເວລາບໍ່ເກີນ 1 ປີ. ພຽງແຕ່ທ່ານມີເອກະສານເງິນເດືອນປະຈຳມາຄ້ຳປະກັນນຳພວກເຮົາ ກໍສາມາດຮັບເງິນໄປເສີມຄວາມງາມໄດ້ທັນທີ. ແນ່ ເຫັນບໍ່ ເຂົາບອກແລ້ວ ເຂົາບໍ່ໄດ້ຂີ້ຕົວະ ເພິ່ນຫັ້ນວ່າແຕ່ເຂົາຂີ້ຕົວະ. ໄປເຮັດນຳແມ່ຊີນາ ຜູ້ນີ້ເລີຍ ໄປທັນກັນເຂົາດອກ. ເອີ ເຈົ້າຊິໄດ້ນະ ໄປ. ເອີ ດຽວໆ ເຮີ້ຍ ມາກິນເຂົ້າຫວາ? ໂອ້ຍ ບໍ່ ຊິລົດເງິນ. ຂອງຊິຟ້າວຫຍັງຂະໜາດນີ້? ທະນາຄານບີຟ້າຂອງພວກເຮົາມີສິນເຊື່ອເພື່ອຄວາມງາມ ເພື່ອໃຫ້ທ່ານຜ່ອນຄວາມງາມໄດ້ແລ້ວ ບໍ່ວ່າຈະເປັນເສີມດັງ, ເສີມຄາງ, ເຮັດຕາສອງຊັ້ນ ຫຼືຈະຍົກທັງໃບໜ້າ ກໍສາມາດເຮັດໄດ້ ໂດຍມີວົງເງິນສູງເຖິງ 25 ລ້ານກີບ, ດອກເບ້ຍຕ່ຳ 2% ໃນໄລຍະເວລາບໍ່ເກີນ 1 ປີ. ພຽງແຕ່ທ່ານມີເອກະສານເງິນເດືອນປະຈຳມາຄ້ຳປະກັນນຳພວກເຮົາ ກໍສາມາດຮັບເງິນໄປເສີມຄວາມງາມໄດ້ທັນທີ. ຮັບເງິນໄປເສີມຄວາມງາມ. ອຸ້ຍ ຢາກໄປເສີມດັງເດ້. ແຕ່ວ່ານັກສຶກສາກໍຊິໄປກູ້ເງິນໄດ້ບໍ່? ແນ່ນອນ, ພິເສດສຳລັບນັກສຶກສາທີ່ຈົບໃໝ່ທີ່ເປັນລູກຄ້າຂອງພວກເຮົາ ກໍສາມາດກູ້ໄດ້ ໂດຍບໍ່ຕ້ອງມີວົງເງິນຄ້ຳປະກັນ ກໍສາມາດງາມໄດ້ແລ້ວ. ເຮີ້ຍ ນັກສຶກສາກໍສາມາດກູ້ໄດ້. ວ້າວ ຕ້ອງໄປກູ້ກ່ອນ ດຽວຊິງາມບໍ່ທັນໝູ່. ໄປກ່ອນເດີ. ອຸ້ຍ ລືມໂທລະສັບເວີ້ຍ. ເຫັນບໍ່ ບໍ່ຈຳເປັນຕ້ອງມີເງິນເປັນກ້ອນ ແຕ່ບໍ່ວ່າຈະເປັນພະນັກງານ